ສະບາຍດີທ່ານຜູ້ຊົມທຸກໆທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ໄຊຍະບານເນາະ. ກໍຄືມື້ນີ້ເປັນມື້ສຸດທ້າຍສຳລັບທຣິບທ່ອງທ່ຽວກຸງເທບມະຫານະຄອນ ແລະ ຈັງຫວັດຈັນທະບູລີເນາະ. ຕອນນີ້ເຮົາກຳລັງເດີນທາງຈະກັບບ້ານເນາະ, ເຊິ່ງວ່າບໍລິສັດພາສໂກລາວເຮົາກໍໄດ້ນຳພາມາທ່ຽວອີກເນາະ ເປັນມື້ສຸດທ້າຍ ກໍຄືມາຢູ່ໂບດເນາະ, ເປັນສະຖານທີ່ທີ່ວ່າມີຊື່ສຽງຂອງປະເທດໄທເນາະ. ແລ້ວກໍມີຫຼາຍໆຄົນເນາະ ມາທ່ອງທ່ຽວນຳບໍລິສັດພາສໂກລາວ ຫຼາຍທ່ານພໍສົມຄວນເນາະ. ແລ້ວກໍມື້ນີ້ເອງກໍຍັງໄດ້ມີຕົວແທນເນາະ, ຕົວແທນປຸ໋ຍເກົ່າກະເສດນາໂນ ແລ້ວກໍທັງເປັນຄະນະໃນບໍລິສັດຂອງເຮົາເອງເນາະ, ເພິ່ນກໍມາທ່ອງທ່ຽວນຳເຮົາ. ແລ້ວຂ້າພະເຈົ້າກໍໄດ້ຮັບກຽດເນາະ ຈະມາສຳພາດຄວາມຮູ້ສຶກຂອງເພິ່ນທີ່ວ່າມາທ່ຽວກັບເຮົາຄັ້ງນີ້ເນາະ ວ່າເພິ່ນຮູ້ສຶກແນວໃດແດ່ເນາະ ສຳລັບການທ່ອງທ່ຽວຄັ້ງນີ້. ສະບາຍດີເຈົ້າ, ແນະນຳຊື່ແລ້ວກໍເວົ້າເຖິງຄວາມຮູ້ສຶກ. ສະບາຍດີທ່ານຜູ້ຊົມເຈົ້າ. ຂ້າພະເຈົ້າຊື່ສຸລິ ຢູ່ບ້ານຫ້ວຍສາດ ເມືອງປາກຊ່ອງ ແຂວງຈຳປາສັກ. ໄດ້ມາທ່ຽວຄັ້ງນີ້ຖືວ່າຮູ້ສຶກວ່າ ໂອ້ ດີຫຼາຍ, ກໍໄດ້ໄປຫຼາຍຈຸດຫຼາຍບ່ອນເນາະ. ຈຸດຫຼັກໆ ຈຸດທຳອິດຄືໄປກຸງເທບ ໄປລ່ອງເຮືອແມ່ນ້ຳເຈົ້າພະຍາເນາະ, ແລ້ວກະທີສອງໄປວັດ ມີຫຼາຍວັດເນາະອາຈານເນາະ ແຕ່ວ່າບໍ່ຈື່. ອັນນີ້ຄືວັດທີສາມແລ້ວ, ວັດທີສາມຄືໂບດ ໂບດຂອງສາສະໜາຄຣິສຕຽນເນາະ. ແລະຍັງອີກວັດໜຶ່ງເນາະ, ວັດຕໍ່ໄປແມ່ນວັດຫຍັງອາຈານ? ຄັ້ງນີ້ຮູ້ສຶກວ່າ ໂອ້ ດີໃຈແຮງຫຼາຍ, ພູມໃຈ ທີ່ວ່າບໍ່ເຄີຍມາທ່ຽວແຕ່ລະຄັ້ງແຕ່ລະເທື່ອ ແມ່ນບໍ່ເຄີຍທ່ຽວແບບຈັ່ງຊີ້ເນາະ. ແຕ່ວ່າທ່ຽວຊຸດນີ້ຖືວ່າຫຼູແຫຼະ, ໄປວັດກໍຖືວ່າວັດທີ່ວ່າ ໂອ້ ຄັກຫຼາຍ, ຄັກອີ່ຫຼີ. ຖ້າວ່າທ່ານໃດທີ່ວ່າສົນໃຈຢາກມາທ່ຽວນຳບໍລິສັດພາສໂກລາວເນາະ, ຄືວ່າເຮົາສາມາດຊື້ສິນຄ້າ, ຍົກຕົວຢ່າງຄືຊື້ປຸ໋ຍເມັດບໍ ຫຼືປຸ໋ຍນ້ຳເນາະ, ກໍສາມາດມາທ່ຽວນຳບໍລິສັດໄດ້. ຖ້າວ່າສົນໃຈຢາກທ່ຽວ ພົວພັນນຳຂ້າພະເຈົ້າກໍໄດ້ເນາະ. ຖ້າເຮົາຊື້ປຸ໋ຍໄປທ່ຽວ ຫຼືວ່າຊື້ປຸ໋ຍໃສ່ສວນກາເຟເຮົາກໍໄດ້, ໃສ່ສວນອີ່ຫຍັງກໍໄດ້ເນາະ, ເປັນປະເພດຕົ້ນໄມ້ແມ່ນສາມາດໃສ່ໄດ້ໝົດເນາະ, ຄືປຸ໋ຍຂອງເສດນາໂນເນາະ. ອັນນີ້ແມ່ນປຸ໋ຍຂອງບໍລິສັດພາສໂກລາວທີ່ນຳເຂົ້າໂດຍຕົງເນາະ. ຄືປົກກະຕິປະຊາຊົນເຮົາເນາະ ເຮັດຮົ້ວເຮັດສວນ ເຮັດໄຮ່ເຮັດນາຢູ່ແລ້ວເນາະ, ແລ້ວກໍຊື້ປຸ໋ຍ ນອກຈາກປຸ໋ຍມັນມີຫຼາຍເນາະ, ແຕ່ວ່າມາຊື້ປຸ໋ຍໃນບໍລິສັດພາສໂກລາວ ຫຼືວ່າປຸ໋ຍເກົ່າກະເສດນາໂນເຮົານີ້ ເຈົ້າ ພິເສດຈາກປຸ໋ຍອື່ນເນາະ. ເຈົ້າ. ຊື້ປຸ໋ຍຍັງໄດ້ມາທ່ຽວແມ່ນບໍ່? ເຈົ້າ ເຈົ້າ. ໂອ້ ແຕ່ວ່າຊື້ປຸ໋ຍເກົ່າກະເສດນາໂນ ສາມາດມາທ່ຽວນຳບໍລິສັດໄດ້, ບໍລິສັດຈະພາໄປທ່ຽວ, ບໍ່ແມ່ນວ່າຊື້ຈ່າຍເງິນແລ້ວບໍ່ໄດ້ໄປທ່ຽວເນາະ. ຄືປຸ໋ຍນີ້ມີຫຼາຍຊະນິດຫຼາຍປະເພດເນາະ, ປຸ໋ຍເຄມີເອົາ, ປຸ໋ຍເຄມີກາມົງກຸດກາກະຕ່າຍ ຊື້ໄປໃສ່ສວນບໍ່ໄດ້ໄປທ່ຽວ. ຖ້າວ່າຊື້ປຸ໋ຍເກົ່າກະເສດນາໂນ ກາເຟເຮົາກໍງາມອີກ ແລ້ວເຮົາກໍໄດ້ໄປທ່ຽວພ້ອມ. ບໍ່ແມ່ນວ່າແຕ່ຊິຊື້ແຕ່ປຸ໋ຍໄປໃສ່ສວນແລ້ວບໍ່ໄດ້ໄປທ່ຽວເນາະ. ກາເຟກໍງາມ ໄດ້ທ່ຽວພ້ອມ ໄດ້ກິນອາຫານຫຼູໆເນາະ, ໄປນອນໂຮງແຮມບ້ານພັກສີ່ຫ້າຊັ້ນ 10 ຊັ້ນເນາະ. ໂອເຄເນາະ ອາຈານ, ຊ່ວງທ້າຍ ສຳລັບຈົບທຣິບອັນນີ້ແລ້ວ ເຮົາມີແຜນຊິໄປທ່ຽວໃສຕໍ່ເນາະ? ຂໍຝາກ ໂຕນີ້ກໍຈົບທຣິບນີ້ເນາະ. ແມ່ນ. ມີການທ່ອງທ່ຽວທີ່ລາວເຮົາເນາະ ຄືໄປທ່ຽວຫຼວງພະບາງເນາະ. ໂອ້ ຄືໄປປະເທດລາວເຮົາເລີຍເນາະ. ໂດຍ. ໂອ້ ໄປຈຸດເດັ່ນໆນີ້ຄືຫຼວງພະບາງແມ່ນບໍ່? ໂດຍ ໂດຍ. ປະມານ ໄດ້ຍິນວ່າປະມານເດືອນທີ 7 ເນາະ. ໂດຍ. ໂອເຄ ຊ່ວງທ້າຍອີກ ໃຫ້ທາງອາຈານຝາກເນາະ, ຝາກຕື່ມອີກ ສຳລັບຜູ້ໃດຢາກລອງໃຊ້ປຸ໋ຍເຮົາ ເກົ່າກະເສດນາໂນນີ້ແຫຼະ ຫຼືວ່າປຸ໋ຍເມັດປຸ໋ຍນ້ຳ ຝາກຊ່ອງທາງຕິດຕໍ່ເພີ່ມເຕີມອີກ. ຖ້າທ່ານໃດສົນໃຈເນາະ ຢາກໄປທ່ຽວຫຼວງພະບາງນຳກັນເນາະ ນຳບໍລິສັດພາສໂກລາວນີ້ ຖືວ່າເຮົາສາມາດຊື້ປຸ໋ຍເກົ່າກະເສດນາໂນ ແຕ່ວ່າຊື້ບໍ່ຫຼາຍດອກ ປະມານ 4 ໂຕນເນາະ, ຊື້ໄປຂາຍກໍໄດ້ ຫຼືວ່າຊື້ມາໃສ່ສວນກາເຟກໍໄດ້ ຊື້ໃສ່ສວນໝາກທຸລຽນກໍໄດ້ເນາະ. ສາມາດໄປທ່ຽວນຳບໍລິສັດພາສໂກລາວໄດ້, ເພິ່ນຊິພາໄປທ່ຽວທີ່ຫຼວງພະບາງເນາະ. ແລ້ວກໍຄັນວ່າຢາກຕິດຕໍ່ຫາຂ້າພະເຈົ້າເອງ ກໍທາງຜ່ານເບີໂທລະສັບກໍໄດ້ເນາະ 02099885269 ຫຼືວ່າຜ່ານເຟສບຸກກໍໄດ້ ເປັນພາສາລາວເນາະ ສຸລິປາກຊ່ອງ ສາມາດຕິດຕໍ່ໄດ້ທາງເມສເຊັນເຈີ. ໂອເຄ ໄດ້. ໄດ້ ໄດ້ເຈົ້າ. ຂອບໃຈທ່ານຜູ້ຊົມ.